ສຸມໄມເລີ ສະບາຍດີ. ສຳລັບມື້ນີ້ພົບກັບຂ້າພະເຈົ້າອີກເຊັ່ນເກົ່າເຊັ່ນເຄີຍກັບເຕ Channel ເນາະ. ໂອເຄ. ເຊິ່ງມື້ນີ້ເຮົາຈະມາກິນເຂົ້າປຸ້ນເນາະ, ເຊິ່ງກະກິນເຂົ້າປຸ້ນຕອນດຶກອີກເຊັ່ນເກົ່າເຊັ່ນເຄີຍເນາະ, ເພາະວ່າຂ້າພະເຈົ້າຈະເຮັດວຽກຕອນກາງຄືນ ແລ້ວກໍເລີຍຕ້ອງໄດ້ກິນເຂົ້າຮອບດຶກປະມານນີ້ເນາະ. ເຊິ່ງຈະເປັນເຂົ້າປຸ້ນທີ່ວ່າເຂົາເຈົ້າເອົາໃຫ້ຢູ່ບ່ອນເຮັດວຽກນັ້ນແຫຼະ. ປົກກະຕິເຂົາເຈົ້າໃຫ້ກິນຢູ່ພຸ້ນ ແຕ່ວ່າເຮົາຢາກກັບຫ້ອງຫັ້ນນະ ປະມານນີ້ ກໍເລີຍໃຫ້ເຂົາເຈົ້າຫໍ່ໃສ່ຖົງໃຫ້ມັນແລ້ວປະມານນີ້ ແລ້ວກໍມາກິນຢູ່ຫ້ອງປະມານນີ້ເນາະ. ມີປີກໄກ່ພ້ອມ. ເຮົາຈະມາອະທິຖານເນາະ. ພະເຈົ້າບິດາ ພະເຈົ້າຄຸ້ມ ພະເຈົ້າ ສຳລັບອາຫານໃນຄ່ຳຄືນນີ້ ບໍ່ວ່າຈະກິນຈະດື່ມ ຂໍໃຫ້ໄດ້ຮັບແຮງກຳລັງຈາກພະອົງ ອວຍພອນຜູ້ຈັດຕຽມ ຜູ້ໃຫ້ໄດ້ຮັບພະພອນຈາກພະອົງຢ່າງມາກມາຍ. ອວຍພອນຜູ້ທີ່ບໍ່ມີຢູ່ມີກິນ ໃຫ້ມີຢູ່ມີກິນຕາມຜູ້ດ້ວຍ ຈຶ່ງອະທິຖານໃນນາມຊື່ຂອງພະເຢຊູເຈົ້າ ເອເມນ. ມາກິນນຳກັນ. ເຊິ່ງໂຕນີ້ຈະເປັນເຂົ້າປຸ້ນ ມັນຈະເປັນສູດນະຄອນຫຼວງເນາະ. ຖ້າເປັນສູດຢູ່ບ້ານ ມັນຈະເປັນຕ່າງຫາກອີກ ມັນຈະເປັນອີກແບບໜຶ່ງ. ຄືເມື່ອວານໄດ້ມີໂອກາດໄປຢາມ ໄປຫຼິ້ນນຳໝູ່ຫັ້ນເນາະ ໄປຫຼິ້ນນຳໝູ່ ແລ້ວກະເມຍ ຫຼືວ່າພັນລະຍາຂອງໝູ່ຫັ້ນກະໄດ້ເຮັດເຂົ້າປຸ້ນ ເຮັດອັນນີ້ນັ້ນໃຫ້ກິນເນາະ ແລ້ວກະກິນ ໂອ້ ຄັກຫຼາຍ ແບບວ່າເຮົາມາຢູ່ນະຄອນຫຼວງດົນ ແລ້ວກະບໍ່ໄດ້ກິນແບບວ່າເຂົ້າປຸ້ນທີ່ມັນສູດແບບວ່າບ້ານໆນະ ປະມານນີ້. ກໍເລີຍແບບວ່າ ໂອ້ ເວລາກິນ ປາ ໂຄດແຊບ ແຊບແບບວ່າມັນເປັນລົດຊາດແບບທີ່ເຮົາເຄີຍກິນ ເຮົາມັກຫັ້ນນະ ປະມານນີ້. ມັນຈະເປັນແບບເຜັດໆ ມັນຈະເປັນຫອມໆ ແບບວ່າຫອມກະທຽມ ຫອມແບບວ່າເຂົາເຈົ້າຈຽວຫັ້ນນະ ປະມານນີ້. ແລ້ວກະເຜັດໆ ແບບ ໂອ້ຍ ເວົ້າແລ້ວນ້ຳລາຍໄຫຼ. ເມື່ອວານກໍກິນ ຫຼັງຈາກວານກິນແລ້ວກໍກັບມາພັກຜ່ອນປະມານນີ້. ສ່ວນມື້ນີ້ກໍກິນອີກ ແຕ່ວ່າຍັງບໍ່ທັນຊີມວ່າລົດຊາດມັນເປັນຈັ່ງໃດ ເພາະວ່າໂຕນີ້ຈະເປັນ ໜ້າຈະແມ່ນສູດນະຄອນຫຼວງ ແບບວ່າມັນ ຄືຕົວຢ່າງວ່າສູດທີ່ຢູ່ບ້ານເນາະ ສູດຢູ່ບ້ານຈະບໍ່ມີ ເຂົາເຈົ້າບໍ່ໃສ່ກະທິ ແຕ່ວ່າສູດນະຄອນຫຼວງນີ້ມັນ ຫຼືວ່າສູດໃນວຽງຈັນນີ້ ເຂົາເຈົ້າ ສ່ວນຫຼາຍເຂົາເຈົ້າໃສ່ກະທິ ໃສ່ນີ້ໃສ່ນັ້ນຫັ້ນນະ ມັນກໍມີລົດຊາດຕ່າງຫາກ ຂຶ້ນກັບຄົນມັກ. ແຕ່ວ່າຖ້າຫາກວ່າຊິຖາມວ່າມັກໂຕໃດຫຼາຍກວ່າ ກໍຄືມັກສູດຢູ່ບ້ານ ເພາະວ່າເຮົາກິນຕະຫຼອດ ແລ້ວກໍຮູ້ສຶກມັນແຊບ ມັນແຊບກວ່ານະ ຖືກໃຈຫຼາຍກວ່າ. ເວົ້າຫຼາຍໃຫຍ່ຫ່າງ ເຮົາມາກິນນຳກັນເນາະ. ເດີ ກິນເຂົ້າຮອບດຶກ ກິນເຂົ້າປຸ້ນຮອບດຶກ. ຊີມມັນ ຊີມກິນອັນປີກກ່ອນ. ນຸ້ມໆ. ແຊບເລີຍ. ມັນຊິເຫ່ຍໃສ່ບໍ່? ຄັກໆ ກິນຮອບດຶກ. ຕິດກັນວະ. ຂໍອະນຸຍາດກິນແບບບ້ານໆ ກິນແບບບ້ານໆ ກິນບໍ່ແມ່ນທາງການເດ້ ກິນແບບບ້ານໆ ກໍຈະບໍ່ຈຳເປັນຕ້ອງໃຊ້ບ່ວງກໍໄດ້ ຊີ້ໂລດແຫຼະ. ແລ້ວກໍມີກະປິ ມີກະປິ ມີໝາກເຜັດ ໝາກເຜັດດິບ ຄັກສຸດແຫຼະ. ຫຍັງວະ? ຄັກສຸດ. ຄັກ ຄັກ ຄັກ. ໃສ່ນ້ຳມັນເລີຍ. ສ່ວນຫຼາຍກິນປະເພດເສັ້ນມັນຈະບໍ່ຄ່ອຍຢູ່ທ້ອງ ກິນແປັບດຽວກະຢາກອີກ. ຄືຢ່າງວ່າເຮົາກິນເຂົ້າປຽກ ຫຼືກິນເຂົ້າປຸ້ນປະມານຊ່ວງອັນ ຫຍັງກະ ປະມານຊ່ວງ 2 ໂມງ 5 ໂມງນີ້ກະຫິວເຂົ້າອີກແຫຼະ ມັນບໍ່ຢູ່ທ້ອງ. ແຕ່ຖ້າກິນແບບອີ່ມ ແບບວ່າກະດຽວສອງຖ້ວຍ ໂອເຄ ຢູ່ທ້ອງ. ແຕ່ຖ້າເຮົາກິນແລ້ວກະນອນ ໂອເຄ ກະບໍ່ປານໃດ. ແຕ່ຖ້າເຮົາກິນແລ້ວກະໄປນອນ ມາພັກຜ່ອນກະອີກແບບໜຶ່ງ. ຕອນເລືອດ ຕີນໄກ່ ກິນເປີດກິນປິດ. ສຸດທ້າຍນີ້ກະຂໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການຈະເຮັດຄລິບຕໍ່ໄປເນາະ. ສຳລັບມື້ນີ້ ຂ້າພະເຈົ້າ ເຕ້ Channel ຂໍລາທຸກທ່ານໄປກ່ອນ. ບາຍບາຍ.